ສະບາຍດີ, ມື້ນີ້ທາງ Easy Style IT Page ທາງເຮົາຈະມາແນະນຳວິທີອັບເດດ iOS ຫຼືວ່າດາວໂຫຼດເຟີມແວຂອງ iOS ເຮົາ ແລ້ວເຮົາຈະມີຂັ້ນຕອນ ແລະ ວິທີການເຮັດແນວໃດເນາະ. ກ່ອນອື່ນເຮົາຕ້ອງເຂົ້າໄປດາວໂຫຼດເຟີມແວຂອງ iOS ຫຼື iPhone iPad ຂອງເຮົາເສຍກ່ອນ, ໃຫ້ເຂົ້າທີ່ Google ເນາະ ເພື່ອດາວໂຫຼດ. ໃຫ້ພິມຄຳວ່າ Download iOS firmware for iPhone, iPad, iPod ເນາະ. ໃຫ້ພິມຕາມນີ້ເລີຍເນາະ. ຫຼັງຈາກທີ່ວ່າເຮົາເສີດແລ້ວ ໃຫ້ເຮົາເລືອກທີ່ຂຽນຄຳວ່າ Download iOS firmware for iPhone, iPad, iPod ເນາະ Touch App ນີ້ເນາະ, ຄລິກເຂົ້າເລີຍ. ຫຼັງຈາກນັ້ນເຮົາຈະໄດ້ໜ້າຕາຂອງເວັບນີ້ຂຶ້ນມາ. ໃຫ້ເຮົາເລື່ອນລົງມາເນາະ, ເລື່ອນລົງມາ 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 ນີ້ເນາະ. ຈະມີນີ້ ໃນທາງເຮົາຈະເປັນການດາວໂຫຼດ iPhone ຖ້າໃຜຕ້ອງການໂຫຼດ iTunes ກໍສາມາດໂຫຼດ iTunes ໄດ້ເນາະ. ເຮົາຈະດາວໂຫຼດ iPhone ເຟີມແວ iPhone ແລ້ວເຮົາມາເລືອກລຸ້ນຂອງເຮົາເນາະ ວ່າຂອງເຮົາເປັນລຸ້ນໃດ ແລະ ເຮົາໄປເບິ່ງຂອງເຮົາ ໄປເບິ່ງຂອງໝູ່ເພື່ອນວ່າເປັນລຸ້ນໃດເນາະ. ໃນນີ້ຂອງເຮົາເປັນ iPhone 6S Plus 6S Plus 6S Plus ນີ້ເນາະ 6S Plus 6 Plus ນີ້ເນາະ. ຈະມີຢູ່ສອງເວີຊັນ, ເວີຊັນທຳອິດຄືເວີຊັນ 12.1.4 ນີ້ຄື 12.1.3 ເຮົາຈະເອົາເວີຊັນລ່າສຸດ ຄລິກເຂົ້າໄປເນາະ. ແລະ ກົດຄຳວ່າດາວໂຫຼດເນາະ, ຈະມີຂະໜາດຢູ່ 3.3 ກິກເນາະ. ຖ້າວ່າເປັນເງິນນິດທາງຫຼັກຫ້າເຮົານີ້ກໍປະມານຢູ່ 20,000 ເນາະ, ຖ້າວ່າເປັນຫຼັກເກົ້າກໍປະມານ 10,000 ເນາະ ຈຶ່ງຊິສາມາດດາວໂຫຼດໄຟລ໌ໄດ້. ແນະນຳໃຫ້ເປັນ Wi-Fi ຫຼືວ່າເນັດທີ່ສະຖຽນເນາະ, ດາວໂຫຼດໄຟລ໌ Wi-Fi ເສຍຫາຍ. ຫຼັງຈາກນັ້ນເຮົາດາວໂຫຼດ ນີ້ເຮົາຈະຂ້ອນຂ້າງຊ້າເນາະ, ນີ້ຈະຂຶ້ນມາ ແລະ ເຮົາຕ້ອງການເຊບໄວ້ໃສເນາະ. ຈະເຊບໄວ້ຊ່ອງ E ນີ້ເນາະ, ເຮົາຈະເປັນການສາທິດດາວໂຫຼດໃຫ້ເບິ່ງ. ແຕ່ໃນນີ້ເຮົາດາວໂຫຼດເສັດສຳເລັດແລ້ວ, ແຕ່ເຮົາຈະບໍ່ດາວໂຫຼດ, ເຮົາຈະຢຸດໄປກ່ອນ, ແຕ່ເຮົາຈະມາເບິ່ງຂັ້ນຕອນຂອງເຮົາ ວ່າເຮົາດາວໂຫຼດແລ້ວຈະມີຂະໜາດໄຟລ໌ເທົ່າໃດ. ເຮົາເກັບໄວ້ໃນໃສ ນີ້ເນາະ, ເກັບໄຟລ໌ ໄຟລ໌ໄວ້ຢູ່ນີ້ ໄຟລ໌ iOS ນີ້ເນາະ, ໄຟລ໌ iOS ຂອງເຮົາ. ແລ້ວເຮົາຈະເອົາອອກມານອກເບິ່ງເນາະ, ນີ້ເນາະ ເປັນໄຟລ໌ iOS ຂອງເຮົາ. ແລ້ວເຮົາຈະ ວິທີການອັບເດດ ເຮົາຈະເຮັດທີ່ໃດ? ໃຫ້ເຮົາສຽບສາຍ iPhone ແລະ ປ່ອຍ Wi-Fi ເນາະ ໃຫ້ເປັນລັກສະນະນີ້ ເປັນລັກສະນະນີ້. ແລ້ວເຮົາເປີດ iTunes ຂອງເຮົາຂຶ້ນມາ ນີ້ເນາະ, ເປີດ iTunes ແລະ ຕິດຕັ້ງລະບົບລົງສະໝັກ iDoc ID ໃຫ້ຮຽບຮ້ອຍເນາະ, ແລະ ໃຫ້ເຂົ້າທີ່ກາດໂທລະສັບ ກາດໂທລະສັບຂອງເຮົາ ອັນນີ້ເນາະ. ຈະມີຄຳສັ່ງຕ່າງໆຂຶ້ນມາ ຈະວ່າ Check for update, Restore iPhone, Backup now ເນາະ, Restore backup. ໃນນີ້ເຮົາຈະຄລິກເຂົ້າທີ່ Check for update ແຕ່ວ່າໃຫ້ກົດປຸ່ມ Windows ບວກ Shift ແລ້ວຄລິກຂວາເນາະ, ບໍ່ແມ່ນ ໃຫ້ຄລິກຊ້າຍເນາະ, ຈະເປັນການຄົ້ນຫາໄຟລ໌. ເຂົ້າໃຈເບິ່ງໃໝ່ເນາະ, ເບິ່ງໃໝ່, ກົດປຸ່ມ Option ຫຼືວ່າປຸ່ມກາ Windows ນີ້ເນາະ, ບວກກັບ Shift ຄລິກຊ້າຍເນາະ. ນີ້ເນາະ ຈະເປັນການຄົ້ນຫາໄຟລ໌ ນີ້ເປັນໄຟລ໌ຂອງເຮົາ. ນີ້ໃຫ້ກົດຄລິກອັບເດດເນາະ, ອັບເດດຕອນນີ້. ຈະເປັນການແຕກໄຟລ໌ຂອງເຮົາ, ແຕ່ໃນນີ້ເຮົາຈະບໍ່ແຕກໃຫ້ເບິ່ງເນາະ. ແຕ່ວ່າໃນຂັ້ນຕອນນີ້ໃຫ້ໝູ່ເພື່ອນລໍຈົນໂທລະສັບຂອງໝູ່ເພື່ອນຣີສະຕາດອີ່ຫຍັງຂຶ້ນໃໝ່ເນາະ. ເຮົາຈະບໍ່ອັບເດດໃຫ້ເບິ່ງ, ເປັນການສາທິດໃຫ້ເບິ່ງເນາະ ຄ່າວໆເນາະ. ຖ້າວ່າມີຫຍັງບໍ່ທັນເຂົ້າໃຈ ກະສາມາດສອບຖາມ ຫຼືວ່າຄອມເມັນເຂົ້າມາທາງເຮົາໄດ້ເນາະ. ມາຮອດນີ້ທາງ Easy Style IT ເຮົາກໍຂໍຈົບຄລິບລົງພຽງເທົ່ານີ້ເນາະ. ຂໍຂອບໃຈ.